ຜູ້ມາກ່ອນກະໄດ້ກຳໄລ ມາແຕ່ 5 ໂມງເຄິ່ງມັນກະມີ ກະຖືວ່າໄດ້ກຳໄລໃນການທີ່ຕັ້ງໃຈ ຕັ້ງຈິດຕັ້ງໃຈຈະມາ. ບຳເພັນພຽນພາວະນາໃຫ້ຕົນເອງ. ກະມື້ນີ້ເຮົາກະທຳກຸສົນ ຫຼືວ່າສ້າງບາລະມີຫຼາຍພໍສົມຄວນມື້ນີ້. ແຕ່ລະຜູ້ແຕ່ລະຄົນກະຊິມີຄວາມພໍໃຈ ແລະ ມີຄວາມດີໃຈກັບການກະທຳຂອງເຈົ້າຂອງມື້ນີ້. ນັບຕັ້ງແຕ່ເຊົ້າມາ ເຮົາໄດ້ໄຫວ້ພະສູດມົນ ສະມາທານສິນ ໃສ່ບາດ. ຫຼັງຈາກນັ້ນກໍໄປຟັງເທດຟັງທຳຕໍ່ນຳຄູບາອາຈານ. ກໍຖືວ່າເປັນສິ່ງທີ່ຫາໄດ້ຍາກ ໃນການທີ່ພວກເຮົາສ້າງກຸສົນຕໍ່ເນື່ອງ. ຕອນນີ້ພວກເຮົາກໍມາບຳເພັນບາລະມີອີກ ເອີ້ນວ່າປະຕິບັດບູຊາ. ປະຕິບັດໃຫ້ມັນເຖິງທີ່ສຸດໃນຄ່ຳຄືນມື້ນີ້ ຈົນກະທັ່ງຄູບາອາຈານເພິ່ນຊິພາເລີກ. ນັ່ງບຳເພັນເບິ່ງຈິດເບິ່ງໃຈ ບໍ່ໄດ້ຫຍັງກໍຊ່າງ ຢ່າງໜ້ອຍມັນກໍໄດ້ນັ່ງ ໄດ້ນັ່ງ ໄດ້ທົນຄວາມຫງຸດຫງິດ ຄວາມລຳຄານ ຄວາມປວດ ຄວາມເຈັບ ເວທະນາ ສິ່ງຕ່າງໆ ໄດ້ແລ້ວຫະ ສິ່ງທີ່ເຮົາໄດ້ ໄດ້ຫຍັງ? ໄດ້ເຫັນກິເລດນະ. ປະເພດນັ້ນມັນເປັນກິເລດເບິດ ປະຕິຄະຂຸ້ນເຄືອງໃຈ ບໍ່ພໍໃຈ ຢາກເມືອ ງ່ວງເຫົາ ຫາວນອນ ຟຸ້ງຊ່ານ ເປັນສິ່ງທີ່ອັນນັ້ນລຳຄານ ເປັນກິເລດເບິດນະ. ເຮົາຊິໄດ້ເຫັນມັນແຫຼະ ເຮົາຊິໄດ້ຮູ້ຈັກມັນ ເຮົາຊິໄດ້ເບິ່ງໜ້າຕາມັນ ເຮົາຊິໄດ້ຈັບມັນອອກມາ ເບິ່ງລັກສະນະຮູບຮ່າງມັນເປັນຈັ່ງໃດ ມັນຄືເກັ່ງແທ້ຊັ້ນນະ. ສະນັ້ນມື້ນີ້ເຮົາໄປກາບຄູບາອາຈານ ບາງຄົນກໍອາດຈະບໍ່ສູ້ໄປ ບ້ານໃກ້ໆຢູ່ກໍອາດຈະບໍ່ສູ້ໄປກໍມີນະ ບາງຄົນ. ຍ້ອນຫຍັງ? ຍ້ອນທຸກຂໍ້ ຍ້ອນຄາ ຍ້ອນບໍ່ພ້ອມ ຍ້ອນທຸກສິ່ງທຸກຢ່າງ. ແລ້ວກໍບາງຄົນກໍອາດຈະວ່າບໍ່ມີຄົນພາໄປນະ. ມີແຕ່ຫຼາຍສິ່ງຫຼາຍຢ່າງທີ່ບໍ່ພ້ອມ ກໍໄດ້ເປັນປະເພນີ ເປັນຂະໜົບທຳນຽມຂອງເຮົາ ຂອງຄູບາອາຈານເພິ່ນວ່າເປັນທຳນຽມຂອງພະອະລິຍະເຈົ້າ ໄປລາມາຂໍ ໄປ ສະແດງຄວາມອ່ອນນ້ອມຖ່ອມຕົນ ໄປສະແດງຄວາມກະຕັນຍູກະຕະເວທີ ທຸກສິ່ງທຸກຢ່າງມັນຕ້ອງມີຈຸດທີ່ມາຂອງພວກເຮົາຊັ້ນນະ. ທຸກສິ່ງທຸກຢ່າງມັນຕ້ອງມີພໍ່ມີແມ່ ມັນຈຶ່ງມີລູກມີຫຼານ ມັນຈຶ່ງມີຈຸດກຳເນີດ ເຮົາຈຶ່ງໄດ້ມານັ່ງຢູ່ນີ້ ເຮົາຈຶ່ງໄດ້ມີວັດມີວາຊັ້ນ ຄືມີພໍ່ຊັ້ນນະ ແລ້ວກໍມີແມ່ຊັ້ນນະ ຄືພວກເຮົາມີສາສະໜາພຸດຈັ່ງຊີ້ ກໍມີພໍ່ ພະໂຄດົມເປັນຜູ້ນຳສາສະໜາ. ບັດນີ້ລູກຫຼາຍຄົນອອກມາກໍແຕກກິ່ງແຕກຂາກັນ ມີຫຼາຍໝ່ອງຫຼາຍບ່ອນທົ່ວໂລກ ຫຼາຍປະເທດຊັ້ນນະ. ບັດນີ້ເຮົາຈຸດກຳເນີດຂອງພວກເຮົາຊິມາຈາກໃສ? ມາຈາກນຳຄູບາອາຈານຊັ້ນນະ ມັນກໍເປັນຄູ ເປັນຄູບາ ເປັນພໍ່ເປັນແມ່ຜູ້ໜຶ່ງ ທີ່ເພິ່ນອຸດສາຫະພ່ຳສອນ ທີ່ໄດ້ໃຫ້ໂອກາດພວກຄູບາອາຈານ ຫຼືວ່າຜູ້ທີ່ຢາກພົ້ນທຸກ ໄດ້ໄປສຶກສາປະຕິບັດຂໍ້ວັດກິດຈະວັດ ສຶກສາທຸກສິ່ງທຸກຢ່າງ ນັບຕັ້ງແຕ່ກິລິຍາມາລະຍາດ ສິ່ງທີ່ໂຄຈອນ ແລະ ບໍ່ໂຄຈອນ ສິ່ງທີ່ຄວນໄປ ແລະ ກໍສິ່ງທີ່ບໍ່ຄວນໄປຊັ້ນນະ. ທຸກໆຢ່າງເນຍ ສຶກສານຳເພິ່ນ. ສະນັ້ນເມື່ອສຶກສາແລ້ວ ເຂົ້າໃຈແລ້ວ ກໍມາປະຕິບັດຈັ່ງຊີ້ ເປັນຂອງເຮົາເອງຈັ່ງຊີ້ນະ. ຄືບາງຄົນນີ້ບໍ່ເຂົ້າໃຈ ໄປໃສບໍ່ໄດ້ ເອີ້ນວ່າປີກບໍ່ທັນແຂງ ປີກກ້າບໍ່ທັນແຂງ ກໍຢູ່ນຳຄູບາອາຈານ ຢູ່ໄປ. ມີພະອົງໜຶ່ງ ເພິ່ນອຸປະຖາກຄູບາອາຈານ ອຸປະຖາກດີ ຢູ່ໃກ້ຊິດ ຕິດແທ້. ບັດນີ້ເກີດມື້ໜຶ່ງ ເຈົ້າຂອງລົ້ມປ່ວຍ ລົ້ມປ່ວຍຄືເຈັບຄືປວດນັ້ນແຫຼະ ຮ້ອງຫາອາຈານ ຊ່ວຍແດ່ ຊ່ວຍຂ້ານ້ອຍແດ່ ຊ່ວຍຂ້ານ້ອຍແດ່ ລາວເຈັບ ລາວປວດ ລາວເວທະນາ. ລາວຊ່ວຍບໍ່ໄດ້ເດ້ເນາະ. ສິ່ງທີ່ເຮົາດູແລເພິ່ນ ເຮົາກໍໄດ້ບຸນຈາກເພິ່ນເທົ່ານັ້ນ ແລ້ວກໍເລື່ອງຄວາມເຈັບຄວາມປວດນະ ເປັນເລື່ອງຂອງເຈົ້າຂອງເອງ. ຈາກທີ່ເຮົາບໍ່ມີເວລາໄປປະພຶດປະຕິບັດຫັ້ນນະ ມີແຕ່ເອົາເວລາດູແລແຕ່ຜູ້ອື່ນຫັ້ນນະ. ເຈົ້າຂອງບໍ່ໄດ້ປີກວິເວກ ບໍ່ໄດ້ແຍກ ບໍ່ໄດ້ເບິ່ງຈິດເບິ່ງໃຈເຈົ້າຂອງ. ບັດເວລາມັນເຂົ້າມາສະຖານະການຄວາມທຸກ ເຂົ້າມາຫາເຈົ້າຂອງ ຊ່ວຍຕົວເອງບໍ່ໄດ້. ເອ ແບບນີ້ກໍມີ ກໍໄດ້ວ່າ ຫ້ວຍ ມັນເປັນຈັ່ງຊີ້ ມັນບໍ່ໄດ້ເດ້. ສະນັ້ນ ບໍ່ວ່າຜູ້ໃດກໍຕ້ອງ ເມື່ອເຮົາຮູ້ຂໍ້ປະຕິບັດແລ້ວ ເຮົາຊິຢູ່ໃສເຮົາກໍປະຕິບັດ, ຊິຢູ່ໃກ້ຄູບາອາຈານ ໃກ້ ພຽງແຕ່ວ່າໄດ້ເຈີກັນຄັ້ງໜຶ່ງ ເຮົາຮູ້ວິທີປະຕິບັດແລ້ວ ເຮົາມີສັດທາໃນໂຕເພິ່ນແລ້ວ ເຮົາຮູ້ຄຳສອນແລ້ວ ເຮົາກໍນຳໄປປະຕິບັດ. ເວົ້າງ່າຍກໍຄືເຮົາໄດ້ແຜນທີ່ແລ້ວ ມີແຕ່ສະໜຸກເດີນ ສະໜຸກຍ່າງ ສະໜຸກໄປ ວ່າຊັ້ນນະ. ພະພຸດທະເຈົ້າເພິ່ນວ່າ ບຸກຄົນທີ່ຈັບຊາຍຂ້າສັງຄາ ແຕ່ບໍ່ປະພຶດປະຕິບັດ ກໍເໝືອນໃບລານເປົ່ານະ ເໝືອນແບບໃບລານມັນບໍ່ມີຕົວໜັງສືນະ ຫຼືວ່າມີຄວາມຮູ້ແຕ່ບໍ່ລົງມືປະຕິບັດ ມັນກໍບໍ່ເກີດໝາກເກີດຜົນນະ. ໃກ້ຊິດຄູບາອາຈານຢູ່ແຕ່ບໍ່ປະຕິບັດ ຢູ່ກັບເພິ່ນ ເຫັນໜ້າເພິ່ນທຸກວັນ ໃຊ້ຊີວິດນຳເພິ່ນຢູ່ທຸກວັນ ແຕ່ກໍບໍ່ປະຕິບັດຕົວຢ່າງຊັ້ນນະ ມີແຕ່ແຕ່ລະມື້ ສັນແລ້ວກະນອນ ແລ້ວກະເຮັດນັ້ນເຮັດນີ້ໄປ ຄ່ຳມືດປືດຕາໄປ ບໍ່ປະຕິບັດ ກະບໍ່ມີຄວາມໝາຍ ກະບໍ່ເກີດປະໂຫຍດຊັ້ນນະ. ສະນັ້ນເຮົາຢູ່ໄກເພິ່ນ ແຕ່ວ່າເຮົານຶກເຖິງເພິ່ນ ຄິດເຖິງເພິ່ນ ມີຄວາມກະຕັນຍູກະຕະເວທີເພິ່ນ ເຮົາກະຍ່າງຈົງກົມ ນັ່ງສະມາທິປະຕິບັດຂອງເຮົາເອງ ເບິ່ງຄວາມທຸກຂອງເຈົ້າຂອງເອງຊັ້ນນະ. ກໍຂຶ້ນຊື່ວ່າໃກ້ຄູບາອາຈານ ກໍຂຶ້ນຊື່ວ່າໃກ້ຊິດຄູບາອາຈານນະ. ກໍຂຶ້ນຊື່ວ່າຢູ່ໃກ້ເພິ່ນຊັ້ນນະ ໃກ້ຂໍ້ວັດປະຕິບັດນະ. ອັນນີ້ເວົ້າເລື່ອງພວກເຮົາໄດ້ໄປມື້ນີ້ນະ ກໍຖືວ່າເປັນສິ່ງທີ່ດີອີກໜຶ່ງ ເຮົາໄດ້ກຳລັງໃຈນຳຄູບາອາຈານ ຄັນພາສາບ້ານເຮົາວ່າ ໄປໃສ່ປຸຍ ໄປໃສ່ປຸຍຈິດປຸຍໃຈໃຫ້ມັນງອກງາມນີ້ ມີກຳລັງໃຈ. ຄູບາອາຈານເພິ່ນໃຫ້ກຳລັງໃຈ ຄູບາອາຈານເພິ່ນບອກ ເພິ່ນສັ່ງເພິ່ນສອນນະ. ເພິ່ນເວົ້າຫຍັງແດ່ມື້ນີ້ ໃຜຈື່? ດຶງໃນໃຈເບິ່ງ ທີ່ຄຳຄູບາອາຈານບອກ ບໍ່ຈື່ຊ້ຳ. ຍັງໄດ້ຈື່ແຕ່ເສົາສາລາພຸ້ນ ຄັນຈື່ແຕ່ວິວ ແຕ່ຫີນ ແຕ່ນັ້ນບໍ ທຳມະຊາດບໍ? ຄຳເວົ້າຄຳວ່າເພິ່ນບໍ່ໄດ້ຈື່ບໍ? ຄຳສອນເພິ່ນບໍ່ໄດ້ຈື່ບໍ? ບໍ່ໄດ້ຈຳໄວ້ໃນຈິດໃນໃຈບໍ? ໃຫ້ພິຈາລະນາແຕ່ລະຄົນ ຄຳສອນຄູບາອາຈານ ເພິ່ນວ່າບາງຕອນ ດີໃດບໍ່ມີໂທດ ດີນັ້ນດີເລີດປະເສີດນະ. ຄືເພິ່ນວ່າເຮົາກິນເຫຼົ້າກໍດີນະ ເຮົາຂ້າສັດກໍດີ ເຮົາລັກຊັບກໍດີ ດີສຳລັບເຈົ້າຂອງເອງ ດີສຳລັບກິເລດເນາະ. ກິນເຫຼົ້າກໍດີ ດີມັນມ່ວນ ມ່ວນຊົ່ວຄາວນະ ແຕ່ວ່າມັນມີໂທດນະ ມີໂທດຕາມມາ ຄືຂາດສະຕິ ເຮັດໃຫ້ສຸຂະພາບເສື່ອມໂຊມ ເຮັດໃຫ້ຮ່າງກາຍ ເຮັດໃຫ້ຕັບ ເຮັດໃຫ້ຮ່າງກາຍອ່ອນເພຍເປ້ຍຫຼ່ອຍ. ກໍດີແມ່ນບໍ່? ດີສຳລັບເຮົາທີ່ເຮົາມັກ ແຕ່ມັນມີໂທດນະ. ອັນນີ້ແຫຼະຄວາມໝາຍຂອງຄູບາອາຈານເພິ່ນເວົ້າ. ແຕ່ວ່າເອົາເຖິງດີ ແລ້ວກໍເຖິງບໍ່ມີໂທດນະ ມີບໍ່? ຕົວຢ່າງນະ ສິ່ງທີ່ເຮົາກະທຳໄປມັນບໍ່ມີໂທດ ແນວໃດມັນບໍ່ມີໂທດ? ກໍຕ້ອງຮັກສາສິນນະ ສິນຫ້າກໍບໍລິບູນສົມບູນ ເອີ້ນວ່າເປັນເຄື່ອງວັດແທກຄຸນຄ່າຂອງຄວາມເປັນມະນຸດ. ເພິ່ນວັດລະດັບໄວ້ ວັດຄວາມສູງໄວ້ ແມັດໜຶ່ງເດີນະ. ຜູ້ໃດສູງສ່ຳ ເຂົ້າໄປເຖິງສ່ຳແມັດໜຶ່ງ ແມ່ນໄດ້ມາດຖານຂອງຄວາມເປັນມະນຸດນະ ເຖິງຈິດໃຈ ເຖິງຮ່າງກາຍ. ແຕ່ວ່າເຮົາພັດວ່າສູງສ່ຳຊະ ບໍ່ ໄດ້ແຕ່ 90 ເຊັນ ບໍ່ເຖິງຮອດ 100 ບໍ່ເຖິງຮອດແມັດ ຕົວຢ່າງ ມັນກໍບໍ່ໄດ້ມາດຖານເດ້ ຂາດຂໍ້ໃດຂໍ້ໜຶ່ງ ຍັງຂີ້ຕົວະຢູ່ ຍັງເວົ້າຄຳ ອີຫຍັງ ຄຳບໍ່ຈິງ ເວົ້າຄຳເທັດ ເວົ້າໂລເລຢູ່ຫັ້ນນະ. ແຕ່ມັນກໍດີນະ ຂີ້ຕົວະເຂົາ ຕົວຢ່າງ ນັກທຸລະກິດ ນັກຄ້າ ນັກຂາຍນະ ມັນດີຫຍັງຄືໄດ້ເງິນ ແຕ່ໄດ້ເງິນຄືມັນໄດ້ໂທດຕາມມາຊັ້ນນະ. ມັນເປັນຈັ່ງຊັ້ນເດ້. ຊັ້ນນະ ເຮົາໃຫ້ມັນດີອີ່ຫຼີນະ ເຮັດຫຍັງກໍໃຫ້ມັນດີອີ່ຫຼີ ນັ່ງສະມາທິກໍໃຫ້ມັນດີອີ່ຫຼີ ໃຫ້ມັນຕັ້ງອົກຕັ້ງໃຈນັ່ງອົດເອົາ ທົນເວທະນາ ຄວາມເຈັບຄວາມປວດ ທົນທຸກສິ່ງທຸກຢ່າງ. ສະຕິປັນຍາເຮົາຈັ່ງຊິເກີດຂຶ້ນ. ປັນຍາມັນມີຫຼາຍລະດັບ. ໃຫ້ເຮົາເອົາປັນຍາຂອງພະອະລິຍະເຈົ້າ, ໃຫ້ເຮົາເອົາປັນຍາຂອງຜູ້ເພິ່ນຫ່າງໄກຈາກກິເລດ. ເຮົາຢ່າເອົາປັນຍາຂອງສັດເດຍລະສານ. ປັນຍາຂອງສັດເດຍລະສານເປັນຈັ່ງໃດ? ປັນຍາສ່ຳນີ້ເປັນຈັ່ງຊີ້, ປັນຍາສ່ຳໜຶ່ງເປັນຈັ່ງໜຶ່ງອີກຊັ້ນນະ. ມັນມີຫຼາຍລະດັບ. ປັນຍາຂອງສັດເດຍລະສານຈັ່ງໃດ? ມັນກະຮູ້ຈັກຕັ້ງແຕ່ທຳມາຫາກິນ, ກິນຢ່າງດຽວ, ຫາເຮັດເຮືອນເຮັດຊານກໍບໍ່ເປັນ, ຫາສະແດງຄວາມກະຕັນຍູກໍບໍ່ຈັກ, ບໍ່ຈັກພໍ່ ບໍ່ຈັກແມ່ ບໍ່ຈັກອ້າຍ ບໍ່ຈັກນ້ອງ ບໍ່ຈັກຍາດພີ່ນ້ອງຫຍັງ ມົ້ວກັນເລີຍຢູ່ວ່າຊັ້ນນະ. ຫາກິນກໍບໍ່ເປັນ ມີແຕ່ກິນມົ້ວໄປເລີຍ ບໍ່ຈັກແຍກແຍະວ່າອັນນີ້ມັນເປັນຄຸນເປັນໂທດນະ ທັງດິບທັງສຸກ ກິນໄດ້ເບິດທຸກຢ່າງ. ອັນນີ້ປັນຍາຂອງສັດເດຍລະສານ. ບາດນີ້ປັນຍາຂອງມະນຸດຈັ່ງຊີ້ນະ ບາງຄົນກໍເກີດມາກໍຮູ້ຈັກຕັ້ງແຕ່ຫາກິນຫາຢາກ ແລ້ວກໍສ້າງເຮືອນສ້າງຊານຢູ່ ແຕ່ບໍ່ມີຄຸນນະທຳ ບໍ່ມີສິນ ບໍ່ມີທຳ ຫາມົ້ວຕັ້ງແຕ່ທຳມາຫາກິນຢ່າງດຽວນະ ຄ່ຳມືດກິນກາມກຽດ ໄປເລາະຄ່ຳມືດກິນກາມກຽດ ໝົດເວລາໄປ ແຕ່ລະມື້ນະ ໃຊ້ຊີວິດແຕ່ຈັ່ງຊັ້ນ ບໍ່ມີຮູ້ຈັກວ່າອີ່ຫຍັງຊິເຂົ້າມາຫາເຈົ້າຂອງ ອີ່ຫຍັງມັນຊິມາພັດພາກ ອີ່ຫຍັງມັນຊິເຮັດໃຫ້ເຮົາຈາກ ເຮົາມາອາໄສໂລກນີ້ເພື່ອຫຍັງ? ເຮົາມາເຮັດຫຍັງຢູ່ໂລກນີ້? ບໍ່ຈັກ ມີແຕ່ເອົາແຕ່ປາກແຕ່ທ້ອງຢ່າງດຽວ ເອົາແຕ່ມ່ວນຢ່າງດຽວ ເອົາແຕ່ເພີນຢ່າງດຽວນະ. ປັນຍາຂອງຄົນໃນລະດັບໜຶ່ງນະ ແຕ່ບໍ່ຮູ້ວ່າຄວາມຕາຍມັນລໍຢູ່ຂ້າງໜ້າ ຄວາມພັດພາກມັນລໍຢູ່ຂ້າງໜ້າ ຄວາມເຈັບຄວາມປວດມັນລໍຢູ່ຂ້າງໜ້າ ວ່າເຮົາຊິຍອມຮັບໄພໂຕນັ້ນໄດ້ຈັ່ງໃດ ວ່າເຮົາຊິຕ້ານທານ ຮັບສະພາບ ຮັບມືກັບມັນໄດ້ຢ່າງໃດ ບໍ່ຄິດເລີຍ ບໍ່ຄິດບໍ່ນຶກເລີຍນະ. ແຕ່ລະມື້ມີແຕ່ນຶກວ່າ ມື້ນີ້ຫາຍິງຢູ່ໃສ ມື້ນີ້ໃສ່ເບັດຢູ່ໃສ ມື້ນີ້ຊິໄປຕົວະຜູ້ໃດນໍ ເອົາເງິນເອົາຄຳເຂົາ ມື້ນີ້ຂາຍຂອງຊິໄດ້ຢູ່ບໍ່ ເອົາກຳໄລຫຼາຍໆນະວ່າ ມີແຕ່ຄິດແຕ່ເປັນຝ່າຍໂລບຢ່າງດຽວຊັ້ນນະ ເອີ້ນວ່າຝ່າຍກິເລດຢ່າງດຽວນະ ບໍ່ຮູ້ຈັກວ່າ ຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ ເປັນເພື່ອນ ເປັນມະນຸດ ເປັນເພື່ອນຮ່ວມໂລກດຽວກັນ ເກີດແກ່ເຈັບຕາຍດ້ວຍກັນ ຕ່າງຄົນຕ່າງມີຄວາມທຸກ ຕ່າງຄົນຕ່າງມີຄວາມລຳບາກ ຕ່າງຄົນຕ່າງແບກທຸກມານຳ ຕ່າງຄົນຕ່າງຂັດສົນ ນີ້ ເຂົາບໍ່ໄດ້ຮູ້ຈັກແຍກແຍະວ່າ ບໍ່ໄດ້ພິຈາລະນາວ່າຊິໃຫ້ມີຄວາມເມດຕາຕໍ່ກັນ ເຂົາບໍ່ສົນໃຈເລີຍນະ ມີແຕ່ຢາກໄດ້ຢ່າງດຽວ ຢາກເອົາຢ່າງດຽວ ເຈົ້າຊິເປັນຫຍັງກໍຊ່າງ ຂ້ອຍເຫັນແກ່ໂຕ ບາງຄົນນະ ນີ້ປັນຍາຄົນໃນລະດັບນີ້ ບາດນີ້ປັນຍາອີກລະດັບໜຶ່ງຊັ້ນນະ ສູງຂຶ້ນມາແດ່ ຄືປັນຍາລະດັບຂອງພະອະລິຍະເຈົ້າ ຮູ້ຈັກແຍກແຍະ ອັນນີ້ເປັນຄຸນ ອັນນີ້ເປັນໂທດ ອັນນີ້ສິ່ງທີ່ເປັນປະໂຫຍດ ແລະ ບໍ່ເປັນປະໂຫຍດ ນະ ອັນນີ້ເຮົາຕ້ອງຄວນເຮັດ ອັນນີ້ຄວນບໍ່ເຮັດນະ ຮູ້ຈັກແຍກແຍະ ຮູ້ຈັກວ່າສິ່ງທີ່ເຮົາໄດ້ມາອັນນີ້ນະ ຄືຮ່າງກາຍຊີ້ ຫຼືວ່າວັດຖຸເຂົ້າຂອງ ຫຼືວ່າສິ່ງຕ່າງໆ ເຮົາຫາມາກໍເພື່ອອາໄສມັນຊື່ໆ ເວລາມັນແຕກສະຫຼາຍໄປ ເວລາມັນເສື່ອມໄປ ເວລາມັນພັດພາກໄປ ເຮົາກໍວາງໃຈສະບາຍ ໂດຍບໍ່ເປັນທຸກ ໂດຍບໍ່ຄັບແຄ້ນໃຈ ໂດຍບໍ່ໂສກເສົ້າ ໂດຍບໍ່ຫ່ວງອາໄລອາວອນນຳ ພາສາລາວວ່າຍິ້ມໄດ້ ຍິ້ມໄດ້ສະບາຍ ຍິ້ມໄດ້ຫຍັງ ຍິ້ມໄດ້ກັບຄວາມທຸກທີ່ມັນເຂົ້າມາຊັ້ນນະ ນີ້ແຫຼະ ພັດທະນາປັນຍາຂຶ້ນໃນລະດັບໜຶ່ງອີກຊັ້ນນະ ເພາະວ່າເຮົາເຫັນຄວາມຈິງ ເອີ້ນວ່າຍານະທັດສະນະຂອງພວກເຮົານະ ເຮົາເຫັນຄວາມເປັນຈິງ ເຫັນຄວາມເປັນຈິງຂອງໂລກນີ້ ມັນເປັນຈັ່ງຊີ້ເນາະນະ ໂດຍບໍ່ໂສກເສົ້າ ໂດຍບໍ່ ໃຊ້ຊີວິດແບບປົກກະຕິ ເວົ້າງ່າຍຊະ ເຫັນທຸກສິ່ງທຸກຢ່າງເຂົ້າມາ ຜ່ານມາ ແລ້ວກໍຜ່ານໄປ ສະບາຍຊັ້ນນະ ເໝືອນຄົນອື່ນ ແຕ່ເຂົາເຈັບເຂົາປວດ ເຮົາກໍບໍ່ໄດ້ເຈັບໄດ້ປວດນຳເຂົາຊັ້ນນະ ແບບຕ່າງຄົນຕ່າງຢູ່ໃຜຢູ່ລາວຊັ້ນນະ ນະ ແບບວ່າໃຫ້ມັນແຍກກັນ ແຍກຄວາມເປັນຈິງ ແຍກໃຫ້ມັນມີສອງສ່ວນນະ ໃຫ້ມັນແຍກອັດຕະໂນມັດ ເອີ້ນວ່າມັນຊິມີປັນຍາແຍກ ກໍເໝືອນເຮົາແຍກກັບກາຍ ກັບໃຈ ແຍກອອກ ອັນນີ້ເປັນຮ່າງກາຍ ອັນນີ້ເປັນຈິດໃຈຊັ້ນນະ. ລອງເບິ່ງແມ້ນັ້ນ ຕົວຢ່າງວ່າ ເຮົາມາໄລ່ເບິ່ງ ເຮົາພິຈາລະນາເບິ່ງ ຖ້າເຮົາຕັດຜົມອອກນີ້ນະ ຕັດເລັບອອກ ເອົາໂຕກິດຈະວັດປະຈຳວັນນີ້ ຫຼືວ່າທິດໜຶ່ງສອງທິດ ເຮົາຕັດເທື່ອໜຶ່ງນີ້ນະ ຄວາມຜູກພັນ ຄວາມເປັນເຈົ້າຂອງນະ ຕອນມັນຢູ່ນຳເຮົາຊີ້ນະ ໃຈອັນໜຶ່ງມັນຍຶດວ່າ ເລັບຂ້ອຍ ຜົມຂ້ອຍຊີ້ນະ ມັນຈະຍຶດເດ້. ເວລາຕັດອອກໄປແລ້ວ ມັນແຍກອອກໄປປົງໄວ້ທາງຂ້າງ ຫຼືວ່ານະ ມັນຄືບໍ່ມີວ່າເຮົາຢູ່ໃນເລັບໂຕນັ້ນນະ. ອັນນີ້ຕໍ່ໄປອີກ ຄືບາງຄົນພິການ ຫຼືວ່າເກີດອຸບັດຕິເຫດຊະ ບາງຄັ້ງກໍຕາແຕກຂ້າງໜຶ່ງຊະ ບາງຄັ້ງກໍຂາຂາດ ຫຼືວ່າສິ່ງຕ່າງໆນັ້ນນະ ມັນອອກໄປນັ້ນນະ ມາໄລ່ເບິ່ງ ໂຕເຮົາມັນຄືບໍ່ມີຢູ່ໃນຫັ້ນນະ ມາສັງເກດເບິ່ງ. ບາດນີ້ຕັດອອກ ຕັດອອກ ຕັດອອກ ຕັດຫົວ ຕັດຫາງ ຕັດທຸກສິ່ງທຸກຢ່າງອອກນະ ມັນຢູ່ໃສລະໂຕເຮົາ? ມັນໄລ່ຫາເບິ່ງນະ ມີບໍ່ໂຕເຮົາຊື່? ບໍ່ມີເນາະ ມີແຕ່ກາຍຊື່ແມ່ນບໍ່? ແນ່ ສະແດງວ່າມັນບໍ່ມີເຮົາແຫຼະ. ແຕ່ວ່າເຮົາຄືຫວງແທ້ ຕົວຢ່າງ ຄືຫວງ ຫວງອາໄລແທ້ ສຳລັບໂຕເຮົານະ. ບັດນີ້ຕົງກັນຂ້າມ ຄົນອື່ນກໍຍັງໄປຫວງເຂົາອີກນະ ໄປຫວງ ໄປຫວງອາໄລບຸກຄົນທີສອງ ບຸກຄົນທີສາມອີກນະ. ແຕ່ໂຕເຮົາເອງແທ້ໆ ກໍຍັງບໍ່ມີໂຕເຮົາ ຕົວຢ່າງ ເຮົາຕັດອອກ ໄລ່ອອກ ໄລ່ອອກ ແຍກອອກ ແຍກອອກ ຕັບໄຕໄສ້ພຸງ ແຍກເປັນສ່ວນເປັນຊິ້ນອອກ ໄປຫາໂຕເຮົານະ ຄືບໍ່ມີຊັ້ນນະ. ມັນກໍໄດ້ວ່າ ນີ້ແຫຼະ ສະພາວະຈິດໃຈທີ່ມັນເຈັບມັນປວດຊື່ໆຫັ້ນ ມັນບໍ່ໄດ້ແມ່ນໂຕເຮົາຊື່ໆ. ພະພຸດທະເຈົ້າກໍວ່າເປັນແຄ່ເວທະນາຊື່ໆ. ອາການເຈັບປວດ ອາການທຸກ ທຸກຂະເວທະນາ ພຸດທະເຈົ້າເພິ່ນກໍວ່າຊັ້ນ. ບັດນີ້ດີໃຈ ຄືນອນ ໄດ້ນອນນຸ້ມໆ ວ່າຊັ້ນນະ ສຳບາຍ ຫຼືວ່າກິນຂອງແຊບໆ ຊັ້ນນະ ພະພຸດທະເຈົ້າກໍວ່າ ສຸຂະເວທະນາ ຄວາມຮູ້ສຶກຂອງເຮົາຫັ້ນນະ ມີແຕ່ສອງຢ່າງນີ້. ບັດນີ້ອາການໜຶ່ງອີກ ບໍ່ສຸກບໍ່ທຸກ ຢູ່ຊື່ໆຢູ່ຊັ້ນນະ ມັນຊິມີຫຍັງນະ? ພຽງແຕ່ວ່າຫຍັງແຫຼະ ພຽງແຕ່ວ່າມັນມີອັນຫຍັງ ທາດທຳມະຊາດ ຄືທາດຮູ້ຊື່ໆ ທາດຮູ້ວ່າມັນຫຍັງ ມັນເຈັບ ມັນສຸກ ມັນທຸກ ຈັ່ງຊັ້ນນະ. ມັນມີແຕ່ຈັ່ງຊີ້ນະ ແຕ່ວ່າເຮົາໄປເອົາເວທະນາມາເປັນໂຕເຮົາອີກ ວ່າຂ້ອຍສຸກ ວ່າຂ້ອຍທຸກອີກ ເຂົ້າມາໃນອີກນະ. ວ່າຂ້ອຍເຈັບ ຕົວຢ່າງ ນັ່ງດົນໆ ຈັ່ງຊີ້ ໂອ້ຍ ປວດ ໂຕເຮົາປວດ ມັນມີໂຕເຂົ້າໄປຍຶດອີກ ໂຕໃຈອີກ ວ່າຊັ້ນນະ. ພິຈາລະນາດີໆເບິ່ງ ຊິມີຫຍັງບັດນີ້. ບັດຕົວໜຶ່ງອີກ ເພິ່ນວ່າ ຄວາມຄິດ ຄິດ ເຫັນມັນເຈັບກໍວ່າ ໂອ້ຍ ຄິດນະເຈັບນໍ ປວດນໍ ທໍລະມານນໍ. ເວົ້າງ່າຍກໍຄືສະຫຼຸບແລ້ວ ຂັນຫ້າ ມີຄວາມຄິດ ມີສັນຍາ ມີຄວາມໝາຍໝັ້ນຈົດຈຳ ມີເວທະນາ ເວທະນາ ມີສຸກ ມີທຸກ ມີວິນຍານ ຄືທາດຮູ້ ຄືມັນຮູ້ສຶກ ວິນຍານທາງຕາ ວິນຍານທາງຫູ ວິນຍານທາງນີ້ ມັນຮັບຮູ້ອອກມາ ມັນກໍເປັນສິ່ງທີ່ເຮັດໃຫ້ເຮົາວ່າມັນເຈັບ ວ່າມັນປວດນະ. ມັນບໍ່ໄດ້ມີອີ່ຫຍັງໃນຈິດໃຈ ໃນໂຕເຮົາຊີ້ນະ. ມາໄລ່ເບິ່ງ ມັນມີອັນໜຶ່ງ ໂຕເຮົາຄືທຳມະທາດ ຄືທາດເດີມ ຄືທາດຮູ້ ມັນເທົ່ານັ້ນນະ. ມັນກໍ່ໂຕຂຶ້ນມາ ເປັນຄູ່ເປັນຄົນຂຶ້ນມາ ມັນກໍ່ໂຕຕາມເຫດຕາມປັດໄຈ ສິ່ງນີ້ມີ ສິ່ງຕໍ່ໄປຈຶ່ງມີນະ. ເດ້ ໄປຍຶດເອົາສຸຂະເວທະນາ ມັນກໍໄປເກີດຢູ່ທີ່ສະຫວັນຊັ້ນນະ. ມັນກໍເປັນຕົວເປັນຕົນ ເປັນຮ່າງ ມັນກໍເອົາຮູບມານຳ ມັນກໍເອົາສັນຍາມານຳ ມັນກໍເອົາເວທະນາ ມັນກໍເອົາສັນຍາມານຳ ຊັ້ນນະ. ມັນເປັນຈັ່ງຊີ້ນະ ເຮົາໄລ່ເບິ່ງດີໆນະ ພິຈາລະນາເບິ່ງ ເບິ່ງໂຕເຮົາ ມັນມີແທ້ບໍ່ ຊັ້ນນະ. ລອງພິຈາລະນາເບິ່ງ ກໍໄດ້ ຄູບາອາຈານເພິ່ນກໍໄດ້ເຫັນໂຕນີ້ວ່າ ມັນບໍ່ແມ່ນຂອງຜູ້ໃດ ມັນກໍບໍ່ແມ່ນຂອງເຮົາອີກ ເພິ່ນກໍໄດ້ເບື່ອໜ່າຍ. ເບື່ອໜ່າຍຫຍັງ? ເບື່ອໜ່າຍໂລກນີ້ແຫຼະ. ສິ່ງທີ່ຢູ່ໃນໂລກນີ້ ເພິ່ນເຫັນທຳ ເພິ່ນເຫັນຄວາມເປັນຈິງ ປັນຍາເພິ່ນເຫັນໃນລະດັບນີ້ນະ ເຫັນໃນໂລກນີ້ ສິ່ງທີ່ບຸກຄົນທົ່ວໄປເຂົາຫວງແຫນ ເຂົາວິ່ງເຕັ້ນແລ່ນວິ່ງຫາ ຈົນ ເວົ້າງ່າຍກໍຄືຈົນຕາຍໄປຂ້າງໜຶ່ງຊັ້ນນະ. ຄວາມທີ່ວ່າມັນຜັກດັນໃຫ້ເຮົາຫາ ໃຫ້ເຮົາເຮັດ ໃຫ້ເຮົາທຸກສິ່ງທຸກຢ່າງ ແຕ່ເຮົາກໍຫາ ແຕ່ເຮົາກໍເຮັດ. ພະພຸດທະເຈົ້າເພິ່ນວ່າ ເຮັດເພື່ອເສຍສະຫຼະ. ຄັນເຮົາບໍ່ເສຍສະຫຼະ ມັນກໍບໍ່ໄດ້ອີກ. ເມື່ອເຮົາຫາມາ ເຮົາຂົນຂວາຍຫາ ເຮົາຂົນຂວາຍມາຊັ້ນ ມັນບໍ່ຫຍັງ ມັນບໍ່ສາມາດທີ່ຈະເຮັດໃຫ້ຄວາມຮູ້ສຶກຂອງເຮົາຫັ້ນ ເອີ້ນວ່າຈາຄະ ມັນຊິບໍ່ເກີດຂຶ້ນໃນໃຈເຮົານະ. ມັນຊິຫຶງຫວງ ມັນກໍຊິຍຶດເບິດ ອີ່ຫຍັງກໍຂອງເຮົາ ອີ່ຫຍັງກໍຂອງເຮົາ. ມັນຊິທຳລາຍຕັນຫາບໍ່ໄດ້ນະ. ຕັນຫາໂຕຮາກເຫງົ້າອັນຢ່າງໃຈທີ່ວ່າມັນຢາກມີ. ມັນກໍໄດ້ລຳບາກ ຖ້າເຮົາບໍ່ເສຍສະຫຼະ ຖ້າເຮົາບໍ່ຫາມາ ແລ້ວກໍເຮັດເພື່ອເສຍສະຫຼະ ເຮັດເພື່ອຈາຄະ. ເວົ້າງ່າຍກໍຄື ມັນຊິມີຄວາມຂີ້ຖີ່ຢູ່ໃນໃຈ ຄວາມຕະໜີ່ຂີ້ໜຽວຕົວນັ້ນ ມັນກໍເປັນກິເລດອີກ. ກິເລດຫຍັງ? ຄືຄວາມຢາກ ຢາກມີ. ພາສານັ້ນວ່າ ມັນຈະຕົງກັນຂ້າມກັບຄວາມໂລບ. ເມື່ອເຮົາສະຫຼະຄວາມຂີ້ຖີ່ບໍ່ໄດ້ ຄວາມໂລບ ຄວາມເປັນເປດໃນໃຈ ມັນກໍກັບກັນ ມັນກໍເຂົ້າມາແທນທີ່ນະ. ເຮົາກໍໄດ້ຈາຄະ ສະຫຼະອອກ ສະຫຼະໜອກສະຫຼັດອອກ ເພື່ອຄວາມເປັນເປດໃຫ້ມັນເບິດໃນໃຈ. ມັນແມ່ນເຮົາຫວງອີ່ຫຍັງນີ້ ທີ່ຄູບາອາຈານເພິ່ນເຫັນນະ ເພິ່ນທຸດົງໄປໝ່ອງນັ້ນ ເພິ່ນທຸດົງໄປໝ່ອງນີ້ ບາງຄັ້ງກໍໄດ້ຍິນສຽງຮ້ອງ ໂອ້ຍ ທໍລະມານ ມັນຍຶດມັນຕິດ ພວກຜີເປດນະ. ຈັ່ງວ່າ ຄັນເທວະດາກໍໃຄຢູ່ຊັ້ນນະ ເທວະດາອາໄສຢູ່ພູເຂົາ ຫຼືວ່າຕົ້ນໄມ້ ຢູ່ຫຍັງສິ່ງຕ່າງໆ ຄືວ່າ ຄືວ່າໄປຕາມຮອຍເກົ່າ ໄປບ່ອນປ່າເລິກ ທາງພວກໂຊນນ້ຳພາກ ມັນມີບ່ອນຄູບາອາຈານເພິ່ນໄປບຳເພັນພຽນພາວະນາ. ແຕ່ກ່ອນໄປຊ່ວງຍາມແລ້ງໄປຝຶກສະມາທິ ໄປນອນຢູ່ ກາງຄືນນີ້ ເວລາຄົນຫຼັບສະຫງັດນີ້ ແຕ່ເວລາຄູບານອນນີ້ ຄູບາຈະນອນແບບມີສະຕິນະ. ນັກທຸດົງ ຫຼືວ່າຜູ້ໄປປ່າ ມັນຕ້ອງ ບໍ່ແມ່ນນອນສະໜຸກສຸກສຳບາຍ ນອນແບບນຸ້ມໆ ແລ້ວຫຼັບບໍ່ຕື່ນ ເໝືອນເຮົານອນໃນຫ້ອງບໍ່ໄດ້ເດ້. ໄປຢູ່ປ່ານີ້ອັນຕະລາຍ ສັດ ບໍ່ສັດກໍພວກທີ່ເຮົາເຫັນໂດຍຕາເນື້ອ ແລ້ວກໍບໍ່ເຫັນໂດຍຕາເນື້ອແດ່ຊັ້ນນະ ມັນຊິມາທຳລາຍ. ບາງຄັ້ງມັນກໍຊິ ອັນນັ້ນ ຫັກຕົ້ນໄມ້ລົງມາໃສ່ຊັ້ນນະ. ຕົ້ນໄມ້ບັກໃຫຍ່ໆນີ້ນະ ມັນກໍຍັງຈີກມາໃສ່ໄດ້ນະ ທັງໆທີ່ບໍ່ມີລົມນະ. ຕົວຢ່າງ ເຂົາຫວງທີ່ນະ ບາງຄົນ ເທວະດາພວກມິດສາທິດຖີຊະ ແຕ່ຄູບາໄປໂຕນີ້ ປະມານເດິກ ໃນຄ່ຳຄືນອັນເດືອນສະຫວ່າງ ພະຈັນເຕັມດວງໃນມື້ນັ້ນ ຫຼຽວໄປໃສມັນກໍເຫັນເບິດນະ. ແຕ່ວ່ານັ່ງສະມາທິ ເມື່ອຍນັ່ງແລ້ວກະງ່ຽງຫົວລົງໜ້ອຍໜຶ່ງ ແບບຊິເຊື່ອໆໄປນະ. ຄາວໜຶ່ງກໍໄດ້ ຈັກແຫ່ມາແຕ່ໃສ ສຽງເດ້ ເອົາສຽງມາກ່ອນ ກໍບູປາມາ ບູປາມາ ທັງໆທີ່ປ່າບໍ່ຄົກນີ້ນະ ມີແຕ່ເຄືອ ມີແຕ່ນະ ແຕ່ມັນຍ່າງມາສະບາຍ ມັນຍ່າງມາ ມັນກໍມາຢືນຢູ່ເທິງຫົວ. ຄູບາກໍສະເດີດຂຶ້ນ ຈັບໄຟສາຍເຍືອງເບິ່ງ ບໍ່ເຫັນໃຜຈັກຄົນ. ກໍໄດ້ຄິດວ່າ ສົນໃຈແລ້ວ ກໍໄດ້ນອນຕໍ່ ນອນຕໍ່. ບາດນີ້ເຊືອບຫຼັບ ບາດນີ້ໃນນິມິດເຫັນວ່າຄົນມາບັກຫຼາຍໆນີ້ ມາຫຍັງ ບາງຄົນກໍມາຂໍນ້ຳລົດນ້ຳມົນ ຂໍຜາຍຜູກແຂນ. ໂອ້ ກໍບໍ່ເຫັນຄູບາອາຈານມາດົນແລ້ວ ດີໃຈແຮງຫັ້ນນະ ຄູບາອາຈານມາ ມາພັກມາເຊົາຢູ່ນີ້ ເພິ່ນວ່າ. ເຂົາກໍມາດ້ວຍຄວາມເຄົາລົບ ດ້ວຍການອ່ອນນ້ອມຖ່ອມຕົນ ດ້ວຍການກາບການໄຫວ້ ມາຫຼາຍອີ່ຫຼີ. ແຕ່ບາງຄົນກຸ່ມໜຶ່ງອີກ ກໍມາຟັງທຳຢ່າງດຽວ. ເທວະດາກໍມີປັນຍາໃນຫຼາຍລະດັບຄືກັນເວີຍ. ພວກທີ່ມາທຳ ມາຟັງທຳຢ່າງດຽວນັ້ນ ຄືເຂົາມີປັນຍາໃນລະດັບໜຶ່ງ ເຂົາບໍ່ງົມງາຍໃນສິ່ງທີ່ເປັນອະວິຊາ ຄືຄວາມໂງ່ເຂົາເບົາປັນຍາຂອງເຂົາເຮັດນີ້ ເຮັດໃຫ້ສິ່ງທີ່ເປັນທີ່ເພິ່ງອັນບໍ່ແມ່ນສິ່ງທີ່ປະເສີດນະ ເພິ່ງຜາຍຜູກແຂນ ເພິ່ງນ້ຳລົດນ້ຳມົນ ເພິ່ງສິ່ງຕ່າງໆທີ່ເປັນທີ່ເພິ່ງອັນຈອມປອມຫັ້ນນະ. ບາດນີ້ຄູບາກໍໄດ້ເທດໃຫ້ເພິ່ນຟັງ ການທີ່ເຮັດໃຫ້ພວກເຈົ້າເປັນຄົນດີນັ້ນ ມັນບໍ່ແມ່ນຢູ່ທີ່ນ້ຳລົດນ້ຳມົນນະ. ພວກເຈົ້າຢາກເປັນຄົນດີ ພວກເຈົ້າຕ້ອງມີຄຸນນະທຳ ມີສິນມີທຳ. ສິນເປັນຂໍ້ບັງປ້ອງກັນ ເປັນເກາະປ້ອງກັນ ບໍ່ໃຫ້ພວກເຈົ້າເຮັດບາບ ບໍ່ໃຫ້ບາບເຂົ້າສູ່ຈິດສູ່ໃຈພວກເຈົ້ານະ. ພວກເຈົ້າຊິເຮັດອີ່ຫຍັງຂຶ້ນມາ ມັນຢູ່ທີ່ຄວາມຄິດຂອງພວກເຈົ້ານະ. ເມື່ອຄວາມຄິດຊ້ຳໆຊາກໆ ມັນກໍຄິດເລື້ອຍໆ ຄິດສາມສີ່ບາດ ມັນຈັ່ງລົງມືກະທຳເດ້. ຄິດບາດໜຶ່ງສອງບາດນີ້ບໍ່ທັນເຮັດນີ້. ຄືເຮົາຄິດຈັ່ງຊີ້ແຫຼະ ມື້ນີ້ຊິມາສູດມົນນຳວັດເດີ ນຳຄູບາອາຈານ. ຄິດຄັ້ງໜຶ່ງກໍບໍ່ທັນອອກອາການນັ້ນນະ ບໍ່ທັນສະແດງອອກມາທາງຮ່າງກາຍ. ຄິດເທື່ອທີສາມພຸ້ນຈຶ່ງລົງມືທຳ. ເພິ່ນວ່າຄິດຊ້ຳໆຊາກໆ ມັນກໍຍ້ອນຄວາມຄິດແລ້ວອອກມານີ້. ແຕ່ວ່າມັນເປັນຄວາມຄິດທາງດ້ານກຸສົນ ເຮົາກໍໄດ້ກະທຳມາ ເມື່ອກະທຳແລ້ວກໍ ເຮົາກໍຄິດອີກມື້ໜ້າ ແນ່ນອນມັນກໍຕ້ອງຄິດອີກ. ຄິດອີກມັນກໍຊິມາອີກ ວ່າຊັ້ນນະ. ມາອີກກໍເປັນ ເຮົາເຮັດເບິ່ງຕໍ່ເນື່ອງຈັກເດືອນໜຶ່ງ ຫຼືວ່າ 3 ອາທິດນະ ມັນກໍເປັນຄວາມຊິນເຄີຍ ເປັນອຸປະນິໄສ. ມັນກໍເປັນຝ່າຍດີ ເຮັດເລື້ອຍໆ ຊ້ຳໆຊາກໆເລື້ອຍໆ ເຮັດນີ້ຕະຫຼອດໄປ ຈົນເຖົ້າຈົນແກ່. ໂອ້ ເປັນອຸປະນິໄສທີ່ດີນະ ສຸດທ້າຍກໍເປັນຄົນດີ ມີບາລະມີ ຄວາມອົດຄວາມທົນກໍໄດ້ ຂັນຕິບາລະມີກໍໄດ້ ສະຕິບາລະມີກໍໄດ້ ປັນຍາບາລະມີກໍໄດ້ ໄດ້ເບິດທຸກຢ່າງ. ສຸດທ້າຍກໍແກ້ໄຂສະຖານະການຕົວເອງໄດ້ ຊິເກີດບັນຫາຫຍັງຂຶ້ນມາ ຊິເກີດທຸກສິ່ງທຸກຢ່າງຂຶ້ນມາແກ່ເຮົາ ຄວາມອົດຄວາມທົນເຮົາກໍມີ ອົດທົນ ບໍ່ຢາກເວົ້າ ບໍ່ຢາກດ່າ ບໍ່ຢາກປ້ອຍ ອົດທົນຕໍ່ທຸກສິ່ງທຸກຢ່າງນະ ເພາະວ່າເຮົາມີຫຍັງ ມີຄວາມອົດທົນ ແລ້ວກໍມີບາລະມີໂຕນີ້ນະ ມີປັນຍານຳ ມັນໜູນກັນ ມັນຊ່ວຍເຫຼືອເກື້ອກູນກັນນະ. ຍ້ອນເຮົາຫຍັງ? ຍ້ອນເຮົາເປັນຄົນດີ ຍ້ອນເຮົາກະທຳ ຍ້ອນເຮົາເຮັດ ຍ້ອນເຮົາຄິດ ຍ້ອນເຮົາສ້າງນິໄສ ມັນກໍໄດ້ເປັນສິ່ງທີ່ຈັ່ງຊີ້ນະ. ກໍບອກເພິ່ນຈັ່ງຊີ້ເດ້ ພວກນັ້ນນະ ບອກເທວະດາ ບອກພວກເຂົາມາຟັງ ເຂົາກໍ ໂອ້ ແມ່ນບໍ່? ອະນຸໂມທະນານຳເດີ ວ່າ ແມ່ນ ເອົາໄປປະຕິບັດ. ໄປວານມື້ຊືນນີ້ ໄປໝ່ອງເກົ່າຫັ້ນແຫຼະນະ ມານອນຄືນແລ້ວນີ້ ມາສ່ອງເບິ່ງໜ້າອີກ ກັບມານຳອີກຜູ້ໜຶ່ງ ໃນຄວາມຝັນໃນນິມິດ ມາສ່ອງເບິ່ງໜ້າ ໂອ້ຍ ວ່າຄູບານະ ກໍຊິຢູ່ແຖວນີ້ບໍ່ຈັກ ແຕ່ວ່າເຮົາ ອັນນີ້ເປັນຄວາມຝັນເນາະ ເວົ້າໃຫ້ສູ່ກັນຟັງ ຢ່າຟ້າວເຊື່ອ ແຕ່ຄູບາອາຈານເພິ່ນນິມິດ ເພິ່ນອັນນັ້ນ ເພິ່ນສັ່ງສອນເທວະດາ ກໍຈັ່ງຊີ້ແຫຼະ ແຕ່ວ່າພວກເຮົາເປັນຜູ້ທີ່ກາຍຫຍາບ ພວກເຮົາເປັນຜູ້ທີ່ມີຊີ້ນ ມີເນື້ອ ມີໜັງຊະ ຖ້າຈິດໃຈເຮົາບໍ່ທັນ ເອີ້ນວ່າບໍ່ທັນມີອຸປະນິໄສທາງດ້ານນີ້ນະ ເຮົາກໍເຮັດໄປລອງເບິ່ງຊັ້ນນະ. ຄັນຜູ້ທີ່ຢາກເຫັນພວກກາຍທິບນະ ແຕ່ວ່າຂອງຈັ່ງຊີ້ນະ ມັນເອີ້ນວ່າມິຕິ ມັນຊ້ອນມິຕິນະ. ກາຍຕາເນື້ອເຮົາບໍ່ສາມາດເຫັນໄດ້ບາງຄັ້ງ ຖ້າເຮົາບໍ່ມີອຸປະນິໄສ ຖ້າເຮົາບໍ່ມີສິ່ງດັ່ງກ່າວນະ ຝຶກໄປ ເອີ້ນວ່າປະຕິບັດໄປ ແຕ່ວ່າມັນບໍ່ສຳຄັນດອກ ສຳຄັນຢູ່ທີ່ເຮົາພົ້ນທຸກນະ ສຳຄັນຢູ່ທີ່ພວກເຮົາຮູ້ຈັກແກ້ໄຂຕົນເອງ ຮູ້ຈັກຊ່ວຍຕົນເອງນະ ວ່າເວລາເຮົາມີຄວາມທຸກວ່າຊັ້ນນະ ໂຕນີ້ສຳຄັນກວ່າ ໂຕນັ້ນບໍ່ສຳຄັນດອກ ພວກແຕ່ລະທຸກພົບພູມຊັ້ນນະ ນັບແຕ່ພົມລົງມາ ຈົນຮອດອະເວຈີນະລົກຈັ່ງຊີ້ນະ ມັນກໍມີຄວາມທຸກຂອງເຂົາແຕ່ລະພົບພູມນະ. ພວກນັ້ນເຂົາມາມີຄວາມທຸກ ຄັນມີເຫດເລື່ອງບັງເອີນ ຄັນມີກຳກ່ຽວຂ້ອງກັນ ເຂົາກໍມາຫາ ມາໃຫ້ເຮົາແນະນຳ ມາໃຫ້ເຮົາຊ່ວຍເຫຼືອຊັ້ນນະ. ສັງເກດໄປທຸດົງແຕ່ລະໝ່ອງແຕ່ລະບ່ອນ ໄປນອນປ່າຊ້າ ໄປນອນນັ້ນນອນນີ້ ແຕ່ວ່າມາຫຼາຍບໍ່ໄດ້ນະ ຄັນຍາດໂຍມບໍ່ເຊື່ອ ມັນກໍຊິເປັນໂທດອີກ ເພາະສ່ຳພໍເຫດ ສ່ຳເປັນເຫດ ສ່ຳເປັນປັດໄຈຊື່ໆ ພໍເປັນກຳລັງໃຈ. ຄູບາອາຈານເພິ່ນປະຕິບັດ ເພິ່ນຊິເຫັນຫຼາຍສິ່ງຫຼາຍຢ່າງນະ ສິ່ງທີ່ມະນຸດເຮົາບໍ່ເຫັນດ້ວຍຕາເນື້ອ ເພິ່ນກໍເຫັນເທົ່ານັ້ນ ສິ່ງທີ່ມະນຸດເຮົາບໍ່ໄດ້ສຳຜັດ ເພິ່ນກໍໄດ້ສຳຜັດເທົ່ານັ້ນ. ຈັ່ງວ່າພະພຸດທະເຈົ້າເຮົາ ໂອ້ ເພິ່ນອັດສະຈັນດີ ເພິ່ນຮູ້ວ່າພົບພູມ ນັບຕັ້ງແຕ່ອະເວຈີຮອດພົມ ມັນມີແທ້ນະ. ນະລົກມັນທຸກສ່ຳໃດ ເພິ່ນກໍຮູ້. ສະຫວັນມີຫົກຊັ້ນ ເພິ່ນກໍຮູ້ຊີ້ນະ. ເພິ່ນຮູ້ໝົດ ເພິ່ນສຳຜັດມາເບິດແລ້ວນະ. ເພິ່ນກໍໄດ້ມາບອກມາສອນວ່າ ຄົນກະທຳຈັ່ງຊີ້ເດີ ມີຄວາມໂກດ ມີຄວາມອາຄາດ ມີຄວາມພະຍາບາດນີ້ ຕົກນະລົກເດ້. ຈິດໃຈດ້ວຍອຳນາດກິເລດມັນພາໄປ. ຄົນມີຄວາມໂລບຈັ່ງຊີ້ ຢາກໄດ້ ເພັ່ງເລັງ ຫຼືວ່າຫວງທີ່ ຫວງບ້ານຫວງເຮືອນ ຄວາມໂລບ ບໍ່ຢາກໃຫ້ຜູ້ໃດຍຶດ ໃຫ້ແຕ່ເຈົ້າຂອງເປັນເຈົ້າຂອງເອງ ວ່າຊັ້ນນະ. ກໍເປັນເປດແນ່ ຕາຍໄປກໍເປັນເປດ. ອຳນາດກິເລດໃດມັນພາໄປນະ ມັນຄອບງຳ ຄອບຄຸມຈິດວິນຍານໄປ ດ້ວຍເຫດ ແລະ ປັດໄຈ ກໍເປັນເປດ ເປດຢູ່ຫັ້ນແຫຼະ ຫຼາຍປີຫຼາຍຊາດ ຈົນກວ່າຈະມີຄົນໄປຊ່ວຍ ຫຼືວ່າຍາດພີ່ນ້ອງໄປຊ່ວຍ ຫຼືວ່າມີເຫດ ແລະ ປັດໄຈ ເບິດກຳເບິດເວນ ຈຶ່ງໄດ້ໄປເກີດ. ຄັນເຮົາມີຫິລິໂອດຕັບປະຊີ້ນະ ຢ້ານເກງກົວຕໍ່ບາບຊີ້ ບໍ່ເຮັດບາບ ສ້າງແຕ່ບຸນ ສ້າງແຕ່ກຸສົນ ທານ ສິນ ພາວະນາຊີ້ ເຮົາກໍໄປສະຫວັນນະ. ຄັນເຮົາມີໂມຫະຊີ້ນະ ຍັງມີໂມຫະຢູ່ ຫຼົງວ່າຮ່າງກາຍເປັນຂອງເຮົາ ຫຼົງວ່າທຸກສິ່ງທຸກຢ່າງເປັນຂອງເຮົາ ຫຼົງເບິດນະ ຕາຍເປັນສັດເດຍລະສານນະ. ມັນກໍບອກລະອຽດເດ້. ບາດນີ້ຕົວຢ່າງວ່າເຮົາໄດ້ປີຕິຊະ ນັ່ງພາວະນາໄປ ຈິດສະຫງົບເຢັນ ເຍືອກເຢັນ ໂອ້ຍ ປີຕິເບີກບານ ອີ່ມອົກອີ່ມໃຈ ຊື່ນ ເອົາອາລົມຕົວນີ້ໄປ ເວລາດັບລົມຫາຍໃຈໄປປັບ ອາການຕົວນັ້ນມັນກໍຊິເຮັດໃຫ້ເຮົາດຶງໄປສູ່ເປັນພົມຊັ້ນນະ ປີຕິນະ. ແຕ່ຖ້າເຮົາບໍ່ເອົາທຸກສິ່ງທຸກຢ່າງ ໄປໃສລະ ໄປນິບພານຊະ ເພິ່ນກໍບອກລະອຽດນະ. ແຕ່ລະຄົນກໍຕ້ອງພິຈາລະນາເບິ່ງວ່າ ໂອ້ ຕອນນີ້ອາການໃຈຂອງເຮົາເປັນຈັ່ງໃດນໍ ຊັ້ນນະ. ຕົວໃດນໍມັນມັກເກີດຫຼາຍເນາະ ຕົວໃດມັນມັກຍຶດຫຼາຍ ຕົວໃດມັນເປັນຈັ່ງໃດ ຊັ້ນນະ. ເຮົາຊິເຫັນໄດ້ແຕ່ໃຈແຕ່ລະຄົນ ເຮົາຊິເຫັນໃຈເຈົ້າຂອງເອງ ເຮົາຊິເຫັນຄວາມຮູ້ສຶກນຶກຄິດຂອງເຈົ້າຂອງເອງ ຊັ້ນນະ. ເຮົາຊິເຫັນທຸກສິ່ງທຸກຢ່າງ ເຫັນ ບໍ່ມີຜູ້ໃດເຫັນເຈົ້າຂອງໄດ້. ພະພຸດທະເຈົ້າກໍໄດ້ໃຊ້ຊື່ວ່າເປັນປັດຈັດຕັງ ຮູ້ສະເພາະຕົນ ຮູ້ສະເພາະຕົນເອງ. ຕົວເອງຊີມໝາກສົ້ມ ເຮົາກໍສຳຜັດໄດ້ວ່າ ໂອ້ ໝາກສົ້ມນີ້ ຊີມໝາກກ້ຽງ ຊີມໝາກກ້ວຍ ຊີມນັ້ນຊີມນີ້ ເຮົາກໍຊິຮູ້ວ່າລົດຊາດ. ບຸກຄົນທີສອງມາ ຕົວຢ່າງວ່າເຮົາຊີມນ້ຳຕານຊີ້ ເຮົາຊິໄປບອກເຂົາວ່າມັນຫວານມັນຫຍັງ ເຮົາກໍຮູ້ວ່າມັນຫວານ ແຕ່ວ່າຄົນອື່ນເຂົາບໍ່ຮູ້ຈັກນຳເຮົາດອກວ່າມັນຫວານແທ້ນະ. ອັນນີ້ແຫຼະເປັນປັດຈັດຕັງເນາະ. ສະນັ້ນເຮົາຕ້ອງພາວະນາໃຫ້ມັນ ໃຫ້ເຈົ້າຂອງຮູ້ເຫັນເອງ ຄວາມທຸກໃນໃຈ ກິເລດ ຄວາມໂລບ ຄວາມໂກດ ຄວາມຫຼົງ ມັນມີຫຼາຍປານໃດໃນໃຈເຮົາ. ຄວາມຄິດນີ້ແຫຼະມັນສ້າງຕົວຕົນຂຶ້ນມາ ຄວາມຄິດນີ້ແຫຼະມັນພາໃຫ້ເຮົາເປັນ. ພະພຸດທະເຈົ້າເພິ່ນວ່າ ຫຼືວ່າຄູບາອາຈານເພິ່ນວ່າ ມານທີ່ມີລິດຄືຄວາມຄິດ. ຄວາມຄິດນີ້ແຫຼະມັນສ້າງເປັນຕົວຕົນໃຫ້ເຮົາ. ເຮົາຊິເປັນນັ້ນ ເຮົາຊິເປັນນີ້ ກໍຍ້ອນຄວາມຄິດນະ. ເຮົາບໍ່ຕ້ອງລໍຊາດໜ້າ ເຮົາບໍ່ຕ້ອງລໍນັ້ນ ເຮົາບໍ່ຕ້ອງລໍນີ້. ເຮົາຢາກເປັນຫຍັງ ເຮົາກໍສ້າງເອົາຕອນນີ້ໄດ໋. ບໍ່ແມ່ນວ່າອີ່ຫຍັງ ແລ້ວແຕ່ເວນແຕ່ກຳ ບໍ່ແມ່ນນີ້ໄດ໋. ເຮົາຢາກເກີດເປັນຫຍັງ ເຮົາກໍເກີດເປັນໄດ້ນະ ຢາກເປັນໄດ້ ຢາກເປັນເທວະດາ ກໍເຄີຍເວົ້າໄປ ເຮົາກໍສ້າງເອົາ. ຢາກເປັນນັ້ນ ຢາກເປັນນີ້ ເຮົາກໍເຮັດເອົາຊັ້ນນະ. ເຮົາສ້າງເຫດໃຫ້ມັນເຖິງທີ່ສຸດ ສ້າງເຫດໃຫ້ມັນສົມບູນແບບ. ຈາກຄົນທີ່ເຄີຍເກເລ ຄົນມັກຫຼິ້ນມັກທ່ຽວ ເຮົາກໍຢຸດຊີ້ນະ. ທີ່ເປັນຄົນຫູເບົາເອົາການຊີ້ນະ ເອົາໝູ່ຈາກໝູ່ມັກຊັກຊວນໄປ. ເຮົາກໍເປັນໂຕຂອງເຈົ້າຂອງເອງ ມີໃຈໜັກແໜ້ນແຫຼະ ເຮົາກໍບໍ່ເຮັດໄປຊັ້ນນະ. ເພາະວ່າຫຍັງ? ເພາະວ່າມັນສ້າງເລື້ອຍໆ ມັນຊິເປັນນິໄສຫັ້ນນະ ມັນຊິເຄີຍໄປເລື້ອຍໆນະ. ຍ້ອນເຮົາກະທຳເລື້ອຍໆແຫຼະ ມັນຊິເຄີຍເປັນນິໄສ ເປັນສັນດານ. ສັງເກດເບິ່ງແມ້ວ່າ ຕົວຢ່າງຄືພວກລາຄະຈັ່ງຊີ້ນະ ຄິດເບິ່ງວ່າເຮົາເກີດມານີ້ ເຮົາສະສົມລາຄະນີ້ມາຫຼາຍຈັກພົບຈັກຊາດແລ້ວນະ ກໍຊິວ່າມັນສະສົມມາຫຼາຍນີ້ ເຫັນເພດຕົງກັນຂ້າມ ຫຼືວ່າເຫັນອັນນັ້ນສິ່ງນີ້ ມັນກະຕຸ້ນອອກມາເອງມັນໂລດນະ. ກະຕຸ້ນໃຫ້ເຮົາມາມີຄວາມຮັກ ໃຫ້ເຮົາມີການຢາກສຳຜັດ ຢາກຈັ່ງຊັ້ນຈັ່ງຊີ້ນະ. ເພາະວ່າເຮົາສະສົມມາຫຼາຍພົບຫຼາຍຊາດ ຕັ້ງແຕ່ເປັນສັດເດຍລະສານ ຕັ້ງແຕ່ມີອັນນີ້ຂຶ້ນມາ ອັນນີ້ມັນຫຸ້ມຫໍ່ມາ ມັນກໍສະສົມມາ ມັນກໍໜາຂຶ້ນ ໜາຂຶ້ນ ເໝືອນອີ່ຫຍັງ ເໝືອນເມມໂມຣີ ເອົາໃສ່ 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 ບໍ່ລົບອອກຈັກເທື່ອຊັ້ນນະ ມີແຕ່ສະສົມເຂົ້າເລື້ອຍໆ. ຕາມັນຜັດສະແລ້ວ ມັນເຫັນແລ້ວ ມັນກະເດັນຂຶ້ນມາ ແລ້ວກະມັນດີດຂຶ້ນມາ ແລ້ວກະໄປຕາມມັນຊັ້ນນະ. ມັນໄດ້ສະເຫວີຍ ໄດ້ໄປຕາມມັນ ມັນກະໜາຂຶ້ນອີກ ມັນກະເພີ່ມຂຶ້ນອີກຊັ້ນນະ. ເໝືອນເຮົາໃຫ້ອາຫານມັນແຫຼະ. ເພິ່ນກໍໄດ້ວ່າສິ່ງດັ່ງກ່າວນັ້ນນະ ເຮົາຕ້ອງຂັງມັນໄວ້ ເໝືອນອຸປະມາເໝືອນຂັງເສືອນະ ບໍ່ໃຫ້ອາຫານມັນ ເສືອນະມັນກະຕາຍໄປຊະ. ອັນນີ້ກັນແລ້ວ ເຮົາບໍ່ສົ່ງເສີມມັນ ຕົວຢ່າງວ່າມັນເກີດຂຶ້ນມາໃນໃຈເຮົາຊີ້ ພາຍໃນໃຈ ມັນມີຄວາມເປັນຈັ່ງຊີ້ເດ້ ມັນສະແດງອອກມາທາງກາຍກະຢ່າມັນ ແຕ່ວ່າເຮົາບໍ່ລົງມື ເຮົາບໍ່ເຮັດຕາມມັນຊີ້ນະ. ຊິເປັນລາຄະ ຊິເປັນໂທສະ ຊິເປັນໂມຫະຫຍັງກໍຕາມ ເປັນຄວາມຮ້າຍ ຄວາມອາຄາດນະ ເປັນຄວາມໂລບກໍດີ ເປັນລາຄະຕັນຫາກໍດີ ເຮົາບໍ່ສົ່ງເສີມມັນ ມັນກໍເຫືອດແຫ້ງໄປ ມັນກໍເບິດໄປ ຄ່ອຍເບິດລົງ ເບິດລົງ ພົບຊາດ ມັນກໍໃຈເຮົາເປັນອິດສະຫຼະ. ສັງເກດເບິ່ງ ເບິ່ງແມ້ ສັງເກດເບິ່ງນະ ມັນເກີດຂຶ້ນໄດ້ ມັນກໍດັບໄດ້ນະ ຖ້າເຮົາມີສະຕິເຂົ້າໄປຮູ້ມັນຊື່ໆ. ພວກເຮົາອາດຈະເຂົ້າໃຈ ພວກເຮົາອາດຈະສະສົມອິນຊີບາລະມີມາຫຼາຍ ແຕ່ລະຄົນບໍ່ຄືກັນ. ບາງຄົນກະອາດຈະ ໂອ້ຍ ຈັກເວົ້າອີ່ຫຍັງ ບາງຄົນນະບໍ່ເຂົ້າໃຈເດ້. ບາງຄົນກະຫງຸດຫງິດລຳຄານ ຄິດຮອດໝອນ ຄິດຮອດບ່ອນນອນ ເພາະວ່າເຮົາບໍ່ມີສັນທະ ເພາະວ່າເຮົາບໍ່ມີຄວາມພໍໃຈເດ້ ມັນກິເລດ ມັນສະແດງອາການເດ້. ເບິ່ງແຕ່ລະຄົນ ບາງຄົນອາດຈະຄິດວ່າ ຄືບໍ່ພາເລີກຈັກເທື່ອຊັ້ນນະ. ບາງຄົນ ແຕ່ລະຄົນມັນສັງເກດເບິ່ງ ມາໃນຫຼາຍຄົນຈັ່ງຊີ້ນະ ມັນຊິມີຄວາມຄິດແຕ່ລະຄົນບໍ່ແຕກຕ່າງກັນ. ບາງຄົນກະ ໂອ້ ພໍໃຈ, ບາງຄົນກະເອີບອີ່ມ, ບາງຄົນກະ ໂອ້ ສະຫງົບເຢັນ, ນັ່ງສະບາຍ, ມີຄົນເວົ້າໃຫ້ຟັງຊັ້ນນະ. ບາງຄົນກໍຄິດຈັ່ງຊັ້ນເດ້ ຄົນເວົ້າໃຫ້ຟັງ ເຂົາຄືຊິເມື່ອຍຊັ້ນນະ. ບາງຄົນນະ ເຮົານັ່ງຢູ່ຊື່ໆກໍຍັງເມື່ອຍເດ້ ເຂົາຍ້ອນເທິງເວົ້າແລ້ວກໍເທິງນັ່ງອີກ. ບາງຄົນນະ ກໍຊິມີຄວາມຄິດ ຄວາມຄິດແຕ່ລະຄົນຈັ່ງຊັ້ນໃດ. ບາງຄົນກໍ ໂອ້ ຊິຮ່ວມອະນຸໂມທະນາ ເປັນບຸນເປັນກຸສົນໄດ້ມາ ມື້ໜ້າຊິບໍ່ມາອີກ ບາງຄົນເມື່ອຍ. ປະຕິບັດບູຊາແຫຼະ ບາງສະຖານທີ່ບາງບ່ອນເພິ່ນກະ ໄຟ ຟັງເທດເບິດຄືນສອດແຈ້ງກໍມີ. ບາງສະຖານທີ່ກໍປະຕິບັດບໍ່ໄດ້ເທດ ແຕ່ວ່ານັ່ງເນສະສິກຕະຫຼອດທັງຄືນ. ມີແຕ່ວ່າປວດຫ້ອງນ້ຳ ເຈັບຫ້ອງນ້ຳກໍໄປ ກໍກັບມາຊັ້ນນະ. ນັ່ງຕະຫຼອດທັງຄືນ. ບາງຄົນເດ້ ເຂົາມີອິນຊີແກ່ກ້າ ເຂົາຢາກປະຕິບັດ ເອີ້ນວ່າເຂົາມີຄວາມພໍໃຈ ເອີ້ນວ່າມີຄວາມສັນທະນະ ຄວາມພໍໃຈປະຕິບັດນີ້ມັນບໍ່ທຳມະດາເດ້ ສັນທະ ຄວາມພໍໃຈນີ້. ເມື່ອມັນມີຄວາມພໍໃຈ ມັນກໍມີວິລິຍະ ຄືຄວາມພຽນ. ເມື່ອມັນມີຄວາມພຽນແລ້ວ ມັນກໍມີຈິດຕະວິມັງສະຊັ້ນນະ ສິ່ງທີ່ເຮັດໃຫ້ເຮົາສົມບູນແບບນະ. ທຸກຢ່າງມັນເກີດຈາກຄວາມພໍໃຈນີ້ແຫຼະກ່ອນ. ອີ່ຫຍັງກໍຊ່າງ ໃຫ້ເຮົາມີຄວາມພໍໃຈກ່ອນ. ພໍໃຈນັ່ງ ນັ່ງຊັ້ນແຫຼະ. ໝູ່ນັ່ງໄດ້ເຮົາກໍນັ່ງ ໝູ່ເມືອເຮົາກໍເມືອຊັ້ນນະ. ຄົນອື່ນກໍຍັງເຮັດໄດ້ ເຮົາກໍຊິເຮັດໄດ້ຄືກັນຕົວະ. ເຮົາກໍຍັງເປັນຄົນນະ. ມັນມີມານະຕົວນີ້ຂຶ້ນມາ ມີມານະ ມີຄວາມບັກບັ່ນ. ມານະຕົວນີ້ບໍ່ແມ່ນມານະຕົວກິເລດເດ້. ມານະຄືຄວາມອົດຄວາມທົນອັນໜຶ່ງນະ. ຄັນເຮົາໄປປະຕິບັດຢູ່ເຮືອນ ຫຼືວ່າເຮົາປະຕິບັດຜູ້ດຽວຊັ້ນ ມັນກໍວ່າ ໂອ້ຍ ສົມຄວນແກ່ເວລາແລ້ວ ເອີ້ນວ່ານິວອນມັນກໍຄອບງຳ ເອີ້ນວ່າສິ່ງທີ່ສະກັດກັ້ນຈິດໃຫ້ເຮົາຂຸ່ນມົວ ໃຫ້ເຮົາໄປໃສບໍ່ໄດ້ນະ. ມີກາມ ມີພະຍາບາດ ມີຄວາມຟຸ້ງຊ່ານ ມີຄວາມສົງໄສ ມີຄວາມງ່ວງ ຄອບງຳຕະຫຼອດເດ້. ຄວາມງ່ວງນີ້ແຫຼະໂຕສະກັດ ເຮົາບໍ່ເຫັນນະ ມັນກໍອ້ອຍໃຈເຮົາຢູ່ຫັ້ນແຫຼະ. ອ້ອຍໃຈຫຍັງ? ອ້ອຍໃຈເຮັດໃຫ້ໄປຕາມມັນຊັ້ນແຫຼະ. ມັນກໍວ່າສົມຄວນແກ່ເວລານະ ນັ່ງບໍ່ພໍເທົ່າໃດນະ ແຕ່ວ່າຖ້າເຮົາຝືນນະຊັ້ນ ຄືບາງຄົນເຂົາມາລອງທົດສອບເບິ່ງ ນັ່ງຕະຫຼອດແຈ້ງນະ ຄວາມອົດຄວາມທົນເບິ່ງວ່າມັນຊິສ່ຳໃດ. ຕົວຢ່າງ ມັນແທ້ບໍ່ວ່າ ຕົວຢ່າງວ່າເຮົາຊິບໍ່ນອນ ມັນເປັນໄປບໍ່ໄດ້ບໍ່? ຕົວຢ່າງ ຄົນອື່ນເຮັດໄດ້ ມັນກໍຍັງເຮັດໄດ້ ເຮົາກໍຊິເຮັດໄດ້ຄືກັນຊັ້ນນະ. ເຂົາເຮັດໄດ້ ເຮົາກໍຊິເຮັດໄດ້. ມັນກໍໂດຍສັງເກດ ຄືບຸກຄົນທີ່ເສຍສະຫຼະ ເພິ່ນຈະຄິດຈັ່ງຊັ້ນເດ້. ເໝືອນພະພຸດທະເຈົ້າເຮົາຊີ້ນະ ເພິ່ນບັນລຸແລ້ວ ເພິ່ນກໍຍັງນອນແຕ່ພຽງ 4 ຊົ່ວໂມງນະ. ແຕ່ລະມື້ເພິ່ນເຮັດຫຍັງແຕ່ລະມື້? ເອີ້ນວ່າກິດຈະວັດຂອງເພິ່ນ ຄືຈັ່ງຊີ້ນີ້ ເພິ່ນກໍສະແດງທຳແຫຼະ ສະແດງທຳໃຫ້ຍາດໂຍມຟັງ ເສຍສະຫຼະ ນັ່ງ ຍາດໂຍມແດ່ ພິກຂຸແດ່ ຈົນຮອດ 10 ໂມງ ຮອດ 12 ໂມງ ຮອດທ່ຽງຄືນ. ຫຼັງທ່ຽງຄືນໄປ ມັນກໍພັກຜ່ອນ. ທ່ຽງຄືນເພິ່ນສັ່ງສອນເທວະດາ ສັ່ງສອນລູກສິດນັ້ນແຫຼະ ເພິ່ນກໍສັ່ງສອນເທວະດາ ເພິ່ນເຂົ້າສະມາທິ ເທວະດາກໍມາໃນນິມິດ ມາສັ່ງສອນເທວະດາ. ຫຼັງຈາກນັ້ນເພິ່ນກໍນອນຈົນຮອດ 4 ໂມງ 4 ໂມງເພິ່ນກໍເຮັດຫຍັງລະ? 4 ໂມງເພິ່ນກໍແຜ່ພະຍານເຄືອຂ່າຍໄປວ່າເພິ່ນຊິໂປດຜູ້ໃດຊະ ໃຫ້ສົມຄວນໂປດໃຜນໍນີ້ນະ. ຜູ້ໃດນໍຊິມີອຸປະນິໄສ ຊິບັນລຸທຳ ຄືນັ່ງຢູ່ໃນສາລາ ຊິມີຢູ່ບໍ່ນໍ ຕົວຢ່າງ ຄົນຊິບັນລຸທຳນີ້ນະ ຊິເຫັນຄວາມເປັນຈິງ ເຫັນກົດສັດຈະ ເຫັນຄວາມເປັນຈິງຂອງໂລກ ໂດຍທີ່ຮູ້ ໂດຍທີ່ບໍ່ເປັນທຸກເລີຍ ໂດຍທີ່ບໍ່ມີຕົວຕົນແອບແຝງ ໂດຍທີ່ເຮົາບໍ່ຍຶດ ມັນຕ້ອງອາໄສສະສົມອິນຊີ. ອິນຊີຫຍັງ? ຄືເຮົາພຽນມານີ້ນະ ມັນຕ້ອງອາໄສຊານສີ່. ຊານສີ່ຫຍັງ? ໃຈເປັນໜຶ່ງດຽວ ມັນຈຶ່ງເຫັນສະພາວະຕົວນັ້ນ ເອີ້ນວ່າໃຈເປັນລວມເປັນໜຶ່ງແຫຼະ. ເມື່ອມັນເປັນໜຶ່ງແລ້ວ ມັນກໍບໍ່ມີສອງ. ຄັນມີສອງ ສະແດງວ່າມັນບໍ່ເຫັນແລ້ວ ຄວາມເປັນຈິງຂອງທຳມະຊາດເນີ້ຍ. ນັ້ນ ເຮົາເຮັດໃຈເປັນໜຶ່ງຕະຫຼອດໄດ້ບໍ່? ເຮົາເອີ້ນວ່າເຮົາຊົງຊານ ອິນຊີເຮົາໃຫ້ມັນໄດ້ຈັ່ງຊັ້ນ ມັນຈັ່ງຊິເອີ້ນວ່າເຮົາຊິບັນລຸນະ. ຄືເຫັນອີ່ຫຍັງຜ່ານມາ ມັນກະຜ່ານມາ ມັນກະຜ່ານໄປ ຜ່ານມາ ມັນກະຜ່ານໄປ. ໃຈເຮົາເປັນໜຶ່ງຢູ່ ເໝືອນເສົາສັນຍານໂທລະສັບຊັ້ນນະ ເດັ່ນຢູ່ສູງກວ່າໝູ່ຢູ່ຊັ້ນນະ. ໃຈເຮົາໃຫ້ມັນເປັນຈັ່ງຊັ້ນນະ. ອີ່ຫຍັງຜ່ານມາກໍຜ່ານໄປ ເອີ້ນວ່າເຮົາຊົງຊານຢູ່ ນັ້ນໃດ໋. ເພິ່ນກໍໄດ້ແຜ່ເຄືອຂ່າຍພະຍານໄປ ເພັ່ງໄປ ຕ້ອງເຂົ້າໃຈຈັ່ງຊັ້ນ. ບັດນີ້ເພິ່ນກໍ 4 ໂມງ 5 ໂມງ 5 ໂມງ ເພິ່ນກໍ 6 ໂມງອອກບິນທະບາດນະ ເຮັດຂອງເພິ່ນຈັ່ງຊັ້ນ ພຸດທະກິດ ແມ່ນວ່າກິດຂອງພະພຸດທະເຈົ້າໝູນວຽນຢູ່. ຫຼັງຈາກກາງເວັນເພິ່ນກໍຍ່າງໄປແລ້ວ ບັດນີ້ຍ່າງບິນທະບາດສັນແລ້ວກໍໄປແຜ່ ເດີນໄປເດ້ ຫໍໄປບໍ່ໄດ້ອີກ. ຄັນຫໍໄປກໍຊິເອີ້ນວ່າສະແດງລິດອີກ ຫໍໄປສະແດງທຳບ່ອນນັ້ນບ່ອນນີ້. ເນາະ ກໍຖືວ່າ ກໍຊິໂຈະເວົ້າສ່ຳນີ້.